ພໍດອກ. ຄືອ້າຍຕຽງລາວມາກ່ອນແລ້ວນີ້ເນາະ. ລາວມາແຕ່ເຫັນຊ່ວງເອົາພວມເອົານີ້ເຂົ້ານີ້ແຫຼະ ເອົາໄມ້ລຽນລຳເດ້. ເອົາໄມ້ເຂົ້າ. ແມ່ນ ໄມ້ລຽນລຳ ບັບມັນສູງກໍສູງກໍຕ່ຳ ມັນບໍ່ຄືໄມ້ປົກກະຕິເດ້ ເດ້ ແລ້ວນີ້ ນີ້ບ່ອນນອນ ນີ້ ນັ່ງນຳໄດ້ບໍ່ນີ້? ໄດ້ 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 ນີ້ບ່ອນນອນ. ໂອ້ ບ່ອນນອນລາວ. ເດ້ ແບບນັ້ນແຫຼະ ບ່ອນນອນ. ບ່ອນນອນຄົນໂສດ ພີ່ນ້ອງເອີຍເນາະ. ແບບນັ້ນແຫຼະ. ເອົ້າ ມັນງ່າຍເດ້ເນາະ. ແຕ່ວ່າເລື່ອງຢ້ານຫັ້ນ ຢ້ານ ຕັ້ງແຕ່ວ່າເຮົາເຄີຍບວດ ເຮົາສາທຸເດີວ່າ ຂໍໃຫ້ຄຸນສິນຄຸນທຳ ຄຸນຄູບາອາຈານປົກປັກຮັກສາ ເຮົານີ້ກໍເຮັດບຸນ ບວດກໍ 8 ປີແລ້ວ ທັງເປັນຈົວ ທັງຄູບາ ທັງເບິດນີ້ 8 ປີ ກໍມີໃບປະກາດເດ້ ຈົບຂ້າງແນ່ ຈົບ ມ.6 ຂ້າງແນ່ ຈົບ ມ.6 ວັດໄຊຍະພູມ ວັດໄຊຍະພູມ. ເລື່ອງຢ້ານ ເຈົ້າຢ້ານຫຍັງຫຼາຍທີ່ສຸດນະ? ເພາະວ່າ ຄິດວ່າປັດຈຸບັນນີ້ ເຮົານີ້ມີແຕ່ຄິດທີ່ເຮົາຢ້ານອີ່ຫຼີບໍ່? ຢ້ານເຮົາຕາຍແບບໝາ ເທົ່ານັ້ນ ຄືຢ້ານທີ່ສຸດ ຄືຢ້ານຕົວນັ້ນ ເພາະວ່າມັນບໍ່ມີຈຸດ ເຮົາບໍ່ມີຈຸດ. ຢາງໃນ ພວກນີ້ຢາງໃນ ຂັບເບິ່ງກໍໄດ້ບໍ່? ເຈົ້າລອງຂັບເບິ່ງບົນເທື່ອນີ້. ໄດ້ ໄດ້. ໂອ້ ເຮັດໜັກບໍ່ແລ້ວເດ້ເນາະ. ໜັກແລ້ວ ແຕ່ວ່າຄັນບໍ່ເຄີຍນີ້ຍາກຢູ່ ກາຍາກ ຄັນເຮົາເຄີຍແລ້ວບໍ່ເປັນຫຍັງ. ເດີ ລອງ ໄຟຟ້າເຄື່ອນທີ່ແລ້ວນະ. ແມ່ນໆ ຢຽບຕົວນີ້ເນາະ. ນີ້ເນາະ ຄືຊິລົ້ມໄດ້ເນາະ. ຢຽບແບບນີ້ແຫຼະ. ໂອ້ ພີ່ນ້ອງເອີຍເນາະ ໄປແລ້ວ. ໂອ້ ພີ່ນ້ອງເອີຍເນາະ. ຜູ້ມີໃຈບຸນເຄີຍເຮັດ ໂອ້ ເຮົາບໍ່ສະແດງ ໄຟຟ້າເຄື່ອນທີ່. ກໍຄືໄດ້ໃຊ້ໄດ້ງານໄດ້ປົກກະຕິເນາະ. ເລື່ອງເດ້ ຊິໄດ້ໂລດ ຢູ່ໂລດແຫຼະ ບໍ່ຢູ່ເລື່ອງເບຣກ. ເອົາ ພີ່ນ້ອງເຫັນເນາະ ຕອນນີ້ກະລົດຜ່ານຈອນໄປມາ ພີ່ນ້ອງເນາະ ຟຶດຟັດຟຶດຟັດຢູ່ ພີ່ນ້ອງເນາະ ເພາະວ່າເພິ່ນເດີນທາງກັບເຮືອນກັບຊານ ພີ່ນ້ອງເນາະ. ພວກນີ້ກະເວລາກະ 5 ໂມງ ພີ່ນ້ອງເນາະ ເລີກການເລີກງານເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງມາຫາພໍ່ທີ່ລາວປະຢາງຫັ້ນແຫຼະ ພີ່ນ້ອງເອີຍເນາະ ຢູ່ທາງຕະຫຼາດເນາະ ຮິມທາງເນາະ. ທາງອ້າຍຕຽງເພິ່ນເຄີຍເຂົ້າມາສຳພາດຖາມໄຖ່ເນາະ ໃນຄລິບທຳອິດ ພີ່ນ້ອງເນາະ ທາງເຮົາໄດ້ເຂົ້າມາເບິ່ງເນາະ ພີ່ນ້ອງເອີຍເນາະ. ທາງພໍ່ເພິ່ນກະເປັນຄົນເນາະ ຂະເໝນເນາະ ພີ່ນ້ອງເນາະ ຫຼືວ່າກຳປູເຈຍເນາະ ພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ທາງບ່າວສະດີເນາະ ໄດ້ມາຫານ້ອງແປ້ງ ພີ່ນ້ອງເນາະ ນາງແປ້ງ ກະມື້ນີ້ກະທາງຜູ້ຫຼັກຜູ້ໃຫຍ່ເນາະ ທາງບ່າວແສນ ພີ່ນ້ອງເນາະ ໄດ້ຊື້ຕຽງ ແລະກະເຂົ້າ ພີ່ນ້ອງເນາະ ແລະກະມີໄຂ່ເນາະ ເຄື່ອງຄົວເນາະ ແນວຢູ່ແນວກິນ ພີ່ນ້ອງເອີຍເນາະ. ກະມາໃຫ້ທາງ ຈັກລາວຊື່ຫຍັງ ພີ່ນ້ອງເນາະ ພໍ່ຫຍັງກໍ ພີ່ນ້ອງເນາະ ທາງເຮົາກະດີກະບໍ່ໄດ້ຮູ້ຊື່ສຽງນາງນາມເພິ່ນ ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍເນາະ. ມື້ນີ້ກໍມານຳກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍເນາະ ແຕ່ວ່າທາງບໍ່ຕ້າເພິ່ນກັບກ່ອນ ພີ່ນ້ອງເນາະ ພໍດີວ່າລູກບໍ່ສະບາຍວ່າຊັ້ນ ພີ່ນ້ອງເນາະ ລູກເປັນໄຂ້ວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ກໍອາກາດເນາະ ກໍເລີ່ມປ່ຽນແປງໄປ ພີ່ນ້ອງເນາະ ອາກາດກໍບໍ່ຄ່ອຍດີຊ່ວງນີ້ ພີ່ນ້ອງເນາະ ດຽວກໍຮ້ອນ ດຽວກໍໜາວເນາະ ພີ່ນ້ອງເອີຍ. ແຕ່ວ່າສະດີນີ້ກໍຍັງເປັນໄອເນາະ ກໍຍັງບໍ່ທັນເຊົາ ພີ່ນ້ອງເນາະ ແຕ່ວ່າໄຂ້ນະໄຄແນ່ ພີ່ນ້ອງເອີຍເນາະ ແຕ່ໄອ ພີ່ນ້ອງ ບັດນີ້ເນາະ ກໍເປັນຫວັດ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ບໍ່ວ່າຫຼາຍຢ່າຫ່າງເນາະ ຊິເຂົ້າໄປຫາທາງປະຕູ ບໍ່ແມ່ນປະຕູ ພີ່ນ້ອງເນາະ ຈັກພໍ່ລາວຊື່ຫຍັງ ພີ່ນ້ອງເນາະ ແຕ່ວ່າລາວເປັນຄົນກຳປູເຈຍເນາະ ພີ່ນ້ອງເນາະ ພີ່ນ້ອງເອີຍເນາະ. ຈັກຊິໄດ້ຍິນສຽງຫຼືບໍ່ ພີ່ນ້ອງ ລົດບຶ້ນບັ້ນບຶ້ນບັ້ນຢູ່ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ ເຂົ້າໄປຫາທາງພໍ່ລາວເລີຍ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ໂອ້ ມາບັດນີ້ກະທາງພໍ່ແສນເພິ່ນກະໄດ້ຈັດຊຸດໃຫຍ່ໃຫ້ທາງພໍ່ລາວ ພີ່ນ້ອງເນາະ ມີເຂົ້າ 25 ໂລ ແລ້ວກະມີຕຽງ ມີ ແລະ ແປ້ງນົວເນາະ ມີໄຂ່ແຕະໜຶ່ງ ພີ່ນ້ອງເອີຍເນາະ ມີສຳມະໂນອີກເດ້ ພີ່ນ້ອງເອີຍເນາະ ທຳມະດາເດ້ນີ້ ພີ່ນ້ອງເອີຍ ຖືວ່າຖືກຕ້ອງຕາມກົດໝາຍ. ສະບາຍດີເດີເນາະ ສະບາຍດີ. ຫຼາຍເນາະ. ຫຼາຍເດ້ເນາະ ມັນກໍຕ້ອງມີຈັກຄັນຕີທົ່ວດ້ວຍ. ແມ່ນ ຢາງອ່ອນນີ້ນະ. ໂອ້ ແບບບາງເທື່ອຮ້ານມັນປິດຊີ້ເນາະ. ບາງເທື່ອ ເທື່ອລູກຄ້າເຂົາເຂົ້າ ເອົາ ເພິ່ນອອກມານີ້ເດ້ ອອກແຕ່ໂຮງງານເນາະ. ຕະຫຼາດໂລກ ຕະຫຼາດໂລກເນາະ. ຕະຫຼາດໂລກ ຫຼາຍເດ້ ມັນຫຼາຍບັດນີ້. ແລ້ວກໍໄດ້ທີ່ນະ ໄປຢູ່ທາງອື່ນທາງໄກ ມັນກໍບໍ່ແຫຼະ ບໍ່ຊື່ແຫຼະ. ໂດຍ ໂດຍ ໂດຍ. ດູບຸນບັນບຸນບັນຢູ່ເນາະ. ໂດຍ ຄືຍ້ອນແສງເພິ່ນ ຄົນມັກກໍລໍໆໜຶ່ງເນາະ. ຫງາຍຕຶບຄື ໃຄແນ່ ໃຄແນ່ ໃຫ້ບໍ່ ໃຫ້ບໍ່ ຫງາຍຕຶບ. ຍາວເດ້ ຍາວ ຍາວ ຍັງບໍ່ຄືວ່າຈິດຫັ້ນແຫຼະ ວ່າຈິດວ່າຕົວນ້ອຍເນາະ. ປີນີ້ຄັກເນາະ. ພໍຊື້ມາແຂນນອນຢູ່ເຮືອນຢູ່ເນາະ. ຖ້າບໍ່ຈິດເພິ່ນລົມກັນກັບອ້າຍເພິ່ນຢູ່. ລາວອາຍຸຈັກປີເກາະ ບ່າວແສນ? 40 ປາຍເນາະ 48 ນີ້ລະວ່າ 48 ປີ. 48 ປີ. ທາງບ່າວແສນເພິ່ນເຄີຍເຂົ້າມາກ່ອນ ພີ່ນ້ອງເອີຍ. ມາເທື່ອໜຶ່ງ ບ່າວແສນກໍມາຖາມໄຖ່ເພິ່ນແຫຼະ ເລື່ອງຊື້ຕຽງມາໃຫ້ເພິ່ນ ມາຖາມໄຖ່ກັບເຂົ້າແດ່ແຫຼະ. ເຂົ້າບໍ່? ເຂົ້າກັບໄຂ່ ຢູ່ກິນນັ້ນແຫຼະ. ໂດຍ ກິນ ແຕ່ວ່າຄົບນະ ນີ້ກໍໄດ້ ໄປທາງໃດບໍ່ໄດ້ແລ້ວກໍໄດ້. ໄປກໍຍັງ ໂອ້ ເຄິ່ງຊິ ເຄິ່ງເສຍ. ອໍ ຊິໄດ້ເນາະ ມັນບໍ່ມີໝ່ອງໄວ້ຈັກເທື່ອເນາະ. ແມ່ນ. ຄືເຮືອນຊານລານແປ້ນລາວບໍ່ມີບໍ່? ບໍ່ ບໍ່ມີໃດ ເຮືອນຊານລານແປ້ນບໍ່ມີ ຢູ່ ໝ່ອງເຊົາກໍບໍ່ມີ. ຢູ່ໄປແບບນີ້ເອົານະ. ຢູ່ແບບນີ້ບໍ່? ນີ້ໝ່ອງນອນລາວນະ. ຂ້ອຍກໍເຫັນວ່າຕຽງທີ່ໄກ ຂ້ອຍກໍເລີຍມາຖາມເບິ່ງ ຕຽງລາວກໍຊ່ອຍໃຫ້ເຈົ້ານີ້ນະ ເບື້ອງຕົ້ນໃຫ້ແລ້ວ. ອໍ ແຕ່ວ່າເລື່ອງທີ່ເລື່ອງທາງກໍຈັ່ງວ່າແຫຼະ ກໍມາຖາມໄຖ່ເພິ່ນເບິ່ງກ່ອນຫັ້ນນະ. ໂດຍ ແຕ່ວ່າເລື່ອງຄວາມອັນນີ້ກໍບໍ່ໃຫ້ຍາກຢູ່ ລາວບໍ່ແບ່ງຂາຍບໍ່ຢູ່ນີ້ເນາະ. 10 ແມັດນີ້ນະ 10 ແມັດຄູນ 10 ແມັດນີ້ນະ. ເຈົ້າຊິມາເຮັດຫຍັງ? ຮະ? ເຈົ້າຊິມາເຮັດຫຍັງ? ຊື້ລາວແລ້ວເນາະ ເນາະ. ບໍ່ເຮັດ ຄູນ 10 ແມັດນີ້ ມານີ້ເດີ ເດີ ຈາກເສົາໄຟຟ້ານີ້ຮອດບໍ່? ຊິພໍໄດ້ມາເຮັດເຮືອນ ໝ່ອງເຮືອນໝ່ອງປັກໝ່ອງເຊົາໃຫ້ລາວເນາະ. ເນາະ ຖາມໝ່ອງອື່ນ ໝ່ອງອື່ນໝ່ອງໄກກໍມັນບໍ່ເໝາະເດ້ ຢູ່ແຖວນີ້ໂລດ. ແມ່ນແຫຼະ ເພາະວ່າລາວຄຸ້ນເຄີຍຢູ່ກັບໝ່ອງນີ້ເນາະ. ໂອ້ຍ ຄຸກຄີຢູ່ກັບໝ່ອງນີ້ນະ ເວົ້າງ່າຍໆ ກໍ ແມ່ນ ຄືຜູ້ໃດຕັ້ງຮ້ານສ້ອມແປງກໍມັນກໍເໝາະ ກໍເໝາະແຫຼະ ລົດມັນໄປຕະຫຼອດເດ້. ເສຍນີ້ເນາະ ພັດຈອນຕອນແລງມາຊິໄດ້ນີ້ ຕອນແລງກັບຕອນເຊົ້າເນາະ ສ່ວນຫຼາຍ. ໂອ້ຍ ຫຼາຍ ຕອນແລງກັບຕອນເຊົ້ານີ້ ປ້າ ບໍ່ໄດ້ເວົ້າ ວ່າຕິດລົດໃຜກໍບໍ່ຢາກມັນຮົ່ວຫຼອກວ່າ ແຕ່ມັນກໍຫຼາຍຄັນເນາະ. ແມ່ນ ມັນຕ້ອງມີເນາະ ຈັກຄັນໃດຄັນໜຶ່ງເນາະ. ຄືດີແລ້ວກໍລູກຄ້າລາວເຂົ້າມາສອງຄົນເດ້. ສາມຄົນນຳມື້ນີ້ ສາມເດ້ ເນາະ ສາມເດ້. ບໍ່ຂາດນະ ມື້ລະສອງ ມື້ລະສາມອະ. ມີເນາະ ມັນຕ້ອງມີເນາະ. ແມ່ນຢູ່ຄັບ ຍັງມີຢູ່ຄົນໜຶ່ງ. ໂອ້ ມັນຫຼາຍຈັງເນາະ. ລາວເຮັດແຕ່ພໍລົດຈັກເນາະ ລົດຈັກລົດຖີບເນາະ. ແລ້ວກໍບໍ່ໄດ້ສ້ອມແປງອີກເດ້. ມີແຕ່ປ່ຽນສາຍ ໃຊ່ ປ່ຽນນ້ຳມັນເຄື່ອງ. ມີເທົ່ານັ້ນເນາະ. ເຄື່ອງມື ເຄື່ອງໄມ້ເຄື່ອງມືລາວຫັ້ນແຫຼະ. ໂດຍ ຄົບ ແລ້ວກໍມີແຕ່ແນວຫັນ. ໂດຍ ໂດຍ ເອົາ ດຽວຊິເຂົ້າໄປຫາລາວກ່ອນເດີ ບ່າວແສນເດີ. ໂດຍ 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 ເນາະ. ຖາມໄຖ່ລາວເບິ່ງ ພີ່ນ້ອງເອີຍ ຜູ້ນ້ອງວ່າຈິດກະ ພີ່ນ້ອງເອີຍ ໄປ ເຂົ້າໄປຖາມໄຖ່ເບິ່ງເລີຍ ພີ່ນ້ອງເອີຍ ເນາະ. ພໍດີວ່າມັນກໍເລີ່ມຊິຄ່ຳ ພີ່ນ້ອງເອີຍ. ລາວຂາຍເຮົາເຮັດ ເຮົາເຮັດ ບໍ່ໄດ້ຮຽນຫຍັງເລີຍ ເອົາຄວາມຄິດເລີຍ ເຮົາເຊົາອອກຈາກຄົວລາວແລ້ວ ບໍ່ໄດ້ຢູ່ຄົວລາວແລ້ວ ແລ້ວເຮົາກໍກາງຄືນອອກໄປຈອດຢາງລົດ ອອກຂາຍນ້ຳມັນແກ້ວນີ້ນະ ອອກຂາຍນ້ຳມັນແກ້ວ. ຫຼັງຈາກທີ່ຂາຍນ້ຳມັນແກ້ວ ເຮົາເຄີຍຈອດຢາງລົດຢູ່ ເຮົາຂາຍນ້ຳມັນແກ້ວແລ້ວ ເຮົາຕ້ອງຈອດຢາງລົດນຳ ຈອດຢາງລົດ ເທົ່ານັ້ນຊື່ແຫຼະ. ແລ້ວບັດນີ້ເຄີຍເຮັດຈັ່ງຊັ້ນແຫຼະ ກໍບໍ່ທັນເປັນ ສອນຈອດຢາງລົດ ແຕ່ກໍບໍ່ທັນເປັນ. ບັດນີ້ຊ່າງເຂົາເຄີຍໄປຫຼິ້ນໄປທ່ຽວເນາະ. ໂດຍ ເຂົາເຮັດຈັ່ງຊີ້ ບາງຄົນເຂົາໃຈດີ ເຂົາກໍແນະນຳນຳໄດ້ ໂອ້ ຈັ່ງຊັ້ນແມ່ ເຈົ້າຕ້ອງເຮັດຊີ້ ວິທີນີ້ຕ້ອງຊັ້ນ ມີຄົນແນະນຳໄດ້ ຈຸດເລີ່ມຕົ້ນ ໂອ້ ເຈົ້າຕ້ອງ ແມ່ນ ບາງຄົນກໍໄປຢູ່ໂຄລາວ ຢູ່ໃນຫຼັກ 8 ໂຄລາວ ຕອນກາງຄືນເດ້ ຕອນກາງຄືນ ແຕ່ກ່ອນບໍ່ມີໂຄວິດເນາະ. ສອງມາແລ້ວກໍໄປຢູ່ໃນໄອເຕັກ ຢູ່ຕອນໜ້າໄອເຕັກນະ ດົນເຕີບໄດ໋ ຫຼາຍປີເຕີບໄດ໋ ຫຼາຍປີແລ້ວຢູ່ຄືນ. ຫຼັງຈາກໂຄວິດປຶບ ເຂົາບໍ່ໃຫ້ຢູ່ກາງຄືນເນາະ ບໍ່ໃຫ້ໄປ ແຕ່ຫັນມາເຮົາກໍເລີຍປ່ຽນຢູ່ແບບນີ້ເລີຍ. ແຕ່ກໍຍ້ອນ ຊິນເຄີຍ ເຄີຍເຮັດ ເຄີຍແລ້ວເນາະ ເຄີຍເຮັດ ແຕ່ບໍ່ໄດ້ຮຽນໃສ່ ຈອດຢາງລົດ ປ່ຽນສະເຕີ ປ່ຽນນ້ຳມັນເຄື່ອງ ບັດນີ້ຄືວ່າມັນຕິດບໍ່ໄດ້ນີ້ ມັນກໍເປັນບາງລຸ້ນເຮົາກໍເຮັດບໍ່ໄດ້ ເພາະເຮົາບໍ່ໄດ້ຮຽນ ຄືເວົ້ານີ້ ເຮົາຄວນຊິນເຄີຍຊື່ໆ. ງົບເດ້ຊະ ງົບໃນການສົມມຸດໃສ່ສະເຕີໂສ້ ແມ່ນ ຕົວນີ້ເດ້ ແມ່ນ ຫາມາເອງບໍ່? ມັນແມ່ນ ຫາມາເອງ ຄືສະເຕີ ປ່ຽນຂໍ້ຕໍ່ຫຍັງແບບນັ້ນ ຫາມາເອງເດ້ພີ່ນ້ອງ ຫາມາເອງ. ເຮັດແບບນີ້ຈັກປີແລ້ວ? ລ່ອນເລ່ແບບນີ້ຈັກປີແລ້ວ? ມັນນີ້ ແຕ່ປີ 2014. 2014 ໂອ້ ຫຼາຍປີເຕີບຢູ່ເດ້ເນາະ. 2014 ແມ່ນໆ ຫຼາຍປີ ແຕ່ວ່າມຸມມອງທີ່ວ່າເຮົາເຮັດ ໂອ້ ຜ່ານມານີ້ກໍວ່າ ໄດ້ບໍ່ມີ ກໍຄືວ່າເຮົາມານັ່ງຄິດ ເຄີຍຄິດເນາະ ແຕ່ວ່າຄັນຊິເວົ້າວ່າເອີ່ຍຊື່ ເຮົານີ້ ເຮົາຢູ່ແບບນີ້ນີ້ ສະເພາະບ້ານເຮົານີ້ ຈັກຊິຜິດບໍ່ຖືກ ເພາະວ່າສົມມຸດວ່າບ້ານເຮົາເຂົາກໍບໍ່ໄດ້ຮູ້ສັງ ຄັນມັນຢູ່ປະເທດເພື່ອນບ້ານ ໂອ້ ເຂົາສຳພາດອອກຢູທູບ ເຮົາໄດ້ມີການຊ່ວຍເຫຼືອໝົດແລ້ວ ເຮົາມາຄິດຜູ້ດຽວ ຄິດຜູ້ດຽວຢູ່ ຄິດຜູ້ດຽວ ແຕ່ວ່າເຮົາບໍ່ເວົ້າ ເຮົາບໍ່ເວົ້າ ເພິ່ນວ່າເຮົາຢູ່ແບບນີ້ ຈັກຊິໄດ້ແບບໃດ ກໍວ່າບຸນນີ້ເຮົາກໍເຄີຍເຮັດ ເງິນໄປຈອດຢາງລົດນີ້ ເຄີຍເຂົ້າວັດ ແລ້ວກໍໄປເຄນໃຫ້ເພິ່ນເສຍຄ່ານ້ຳຄ່າໄຟມາຕະຫຼອດເດ້ ຕະຫຼອດເດ້ ແລ້ວກໍໜອງຜືກໍໄດ້ລົງ ຫຼັກ 12 ນີ້ກໍໄດ້ລົງ ແລ້ວກໍອຸດົມວິໄລນີ້ກໍລົງ ຖາມຊື່ເຮົານີ້ມີບໍ່? ບາງຄັ້ງບາງຄາວກໍຄິດໃສ່ຕົວເອງຢູ່ວ່າ ໂອ້ ເນາະ ຄືບໍ່ມີຄົນມາຊົດຊ່ວຍແດ່. ແມ່ນໆ ເປັນ ແບບນີ້ແມ່ນບໍ່? ຄິດແບບນີ້ ນີ້ເຮົາຄິດຢູ່ ແບບນີ້ເຮົາຄິດມາຕະຫຼອດນະ ວ່າບຸນນີ້ເຮົາຄືສ້າງຢູ່ ເຮົາຄືສ້າງຢູ່ ມັນຄືບໍ່ຄ້ຳໜູນເຮົາຈັກລີວ່າ. ໂອ້ ບາດນີ້ພົບແມ່ຍິງໄດ໋ ບາດນີ້ ຊ່ວງເຄີຍມີ ຊ່ວງເຄີຍມີເງິນ ຊ່ວງສະຕາດີກໍມີຊ່ວງສະຕາດີ ແຕ່ເຮົາພົບແມ່ຍິງນີ້ ມີແຕ່ຜານຢ່າງດຽວ. ໂອ້ ເວົ້າເລື່ອງສີທອນນີ້ຖືວ່າບໍ່ມີແລ້ວ ມີແຕ່ກິນດິນມ່ວນໄປມ່ວນໄປ ແຕ່ເງິນເບິດກໍຖືວ່າໄດ້ໄປຈາກ ເຄີຍມີຄອບຄົວບໍ່? ເຄີຍມີ ເຄີຍມີ. ຢູ່ລາວນີ້ບໍ່? ຢູ່ລາວນີ້ເຄີຍມີຢູ່ລາວຄອບຄົວ. ອໍ ເຮົາຫາກເວົ້າແລ້ວເນາະ ຢູທູບກັບບ່າວຕຽງທອງກໍເຄີຍເວົ້າ. ຢ່າຫ່າງກັນໄປແລ້ວ. ເຮົາເວົ້າແຕ່ຢ່າຫ່າງກັນແລ້ວ. ອໍ ຢ່າຫ່າງກັນ ຫຼັງຈາກຢ່າຫ່າງກັບຄອບຄົວແລ້ວ ເຮົາຈັ່ງຢູ່ແບບນີ້ເລີຍ. ສະບາຍດີນະ ແບບນີ້ແຫຼະ. ມານອນນີ້ພະເນຈອນ ປະຕູເຂົ້າທາງໃດນີ້? ປະຕູເຂົ້າ ເຂົ້າທາງນີ້ບໍ່? ເຂົ້າທາງນັ້ນ ເຂົ້າທາງນັ້ນ ແຕ່ວ່າ ເບິ່ງກ່ອນໄປ ເບິ່ງກ່ອນພີ່ນ້ອງ ມາ ມາ. ຕອນທຳອິດນີ້ ຖືວ່າເອີ້ນວ່າສາຍບຸນເນາະ ສາຍນີ້ເອີ້ນວ່າສາຍບຸນ ແຕ່ວ່າບ່າວຕຽງທອງມາທຳອິດ ເຮົາ ຕອນນັ້ນໄມ້ຢູ່ພຸ້ນ ໄມ້ຢູ່ພຸ້ນ ເຮົາກຳລັງຂົນໄມ້ເຂົ້າ ຂົນໄມ້ເຂົ້າ ຂົນໄມ້ເຂົ້າ ອ້າວ ເຫັນວ່າເຮົານີ້ແນະນຳໃຫ້ມາຊື່ ວ່າມີຜູ້ແນະນຳມາວ່າ ເຈົ້າບໍ່ມີດິນ ບໍ່ມີເຮືອນຢູ່ບໍ່? ແມ່ນ ເຮົາວ່າແມ່ນແລ້ວວ່າ ເຮົາກໍແບບຕື່ນເຕັ້ນເນາະ ໂດຍທີ່ວ່າເຮົາບໍ່ເຄີຍປາກົດເຫັນແບບນີ້ມາກ່ອນນະ. ອໍ ເຮົາຄວາມເຊົ້າຂຶ້ນມາ ໄມ້ນີ້ແຫຼະ ໄມ້ລຽນລຳ ແລ້ວນອນມັນກໍຜູ້ເກົ່າ ໄປເອົາອອກເດີ. ເບິ່ງກ່ອນພີ່ນ້ອງເນາະ ເບິ່ງກ່ອນ. ພໍດອກວ່າ ຄືອ້າຍຕຽງລາວມາກ່ອນແລ້ວນີ້ເນາະ. ລາວມາແຕ່ເຫັນຊ່ວງເອົາພວກເອົານີ້ເຂົ້ານີ້ແຫຼະ ເອົາໄມ້ລຽນລຳເດ້. ເອົາໄມ້ເຂົ້າ ແມ່ນ ໄມ້ລຽນລຳ ບັບມັນສູງກໍສູງກໍຕ່ຳ ມັນບໍ່ຄືໄມ້ປົກກະຕິເດ້. ເດ້ ເດ້ ແລ້ວນີ້ ນີ້ບ່ອນນອນ ນີ້ ນັ່ງນຳໄດ້ບໍ່ນີ້? ໄດ້ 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 ນີ້ບ່ອນນອນ. ໂອ້ ບ່ອນນອນລາວ ເດ້ ແບບນີ້ແຫຼະ ບ່ອນນອນ. ບ່ອນນອນຄົນໂສດ ພີ່ນ້ອງເອີຍເນາະ. ແບບນັ້ນແຫຼະ. ເອົ້າ ມັນງ່າຍເດ້ເນາະ. ແຕ່ວ່າເລື່ອງຢ້ານຫັ້ນຢ້ານ ຕັ້ງແຕ່ວ່າເຮົາເຄີຍບວດ ເຮົາສາທຸເດີວ່າ ຂໍໃຫ້ຄຸນສິນຄຸນທຳ ຄຸນຄູບາອາຈານປົກປັກຮັກສາ ເຮົານີ້ກໍເຮັດບຸນ ບວດກໍ 8 ປີແລ້ວ ເຖິງເປັນຈົວ ເຖິງຄູບາ ເຖິງເບິດນີ້ 8 ປີ ກໍມີໃບປະກາດຈົບ ຈົບ ມ.6 ຄັ້ງແລກ ຈົບ ມ.6 ວັດໄຊຍະພູມ ວັດໄຊຍະພູມ. ເລື່ອງຢ້ານ ເຈົ້າຢ້ານຫຍັງຫຼາຍທີ່ສຸດນະ? ເພາະວ່າຄິດວ່າປັດຈຸບັນນີ້ ເຮົານີ້ມີແຕ່ຄິດທີ່ເຮົາຢ້ານອີ່ຫຼີບໍ່? ຢ້ານເຮົາຕາຍແບບໝາເທົ່ານັ້ນ ຄືຢ້ານທີ່ສຸດ ຄືຢ້ານຕົວນັ້ນ ເພາະວ່າມັນບໍ່ມີຈຸດ ເຮົາບໍ່ມີຈຸດເດ້. ຄືໄດ້ນັ້ນ ຄືວ່າ ເພາະວ່າເຮົາບໍ່ຄິດວ່າຊິມີບັດນີ້ ບໍ່ຄິດຈັກລີເລີຍ. ຢ້ານຕາຍແບບ ຢູ່ບ້ານເຮົາ ເພາະວ່າແບບນີ້ຄັນຕາຍແບບໝາເລີຍ ແຕ່ວ່າຢ້ານນັ້ນຢ້ານນີ້ ເຮົາກໍແບບນົບສາທຸເດີ ຄຸນສິນຄຸນທຳ ຄຸນຄູບາອາຈານ ເຮົາກໍເຄີຍໃສ່ບາດ ເຄີຍໄປໃຫ້ທານ ເງິນທີ່ວ່າຈອດຢອກຈອດຢາງນີ້ ເຂົ້າວັດນີ້ເດີ ວັດໜອງຜືນີ້ ເຮົາກໍເຄີຍໄປໂມທະນາທານ ແລ້ວກໍວັດຫຼັກ 8 ອຸດົມວິໄລນີ້ ເຮົາກໍເຄີຍໄປເສຍຄ່ານ້ຳຄ່າໄຟເພິ່ນເດ້ ຢູ່ຫຼັກ 12 ນີ້ ເຮົາກໍເຄີຍເທື່ອລະແສນສອງແສນ ແຕ່ເຮົາກໍເຄີຍ ແຕ່ວ່າຊ່ວງນີ້ນີ້ ຊ່ວງເຮົາຍ້າຍມາຈຸດນີ້ ເຮົາບໍ່ໄດ້ໄປ ຊ່ວງເຮົາຢູ່ຈຸດນັ້ນ ເຮົາໄປຕະຫຼອດເດ້ ຕ້ອງວັດຕອນເຊົ້ານີ້ ຕ້ອງໄປໃສ່ບາດ. ເຮົາກໍມັກທຳບຸນທຳທານຢູ່. ມັກ ເນາະ ແຕ່ວ່າຊ່ວງນີ້ເຮົາໄປບໍ່ໄດ້ ເພາະວ່າຢູ່ຈຸດນີ້ນີ້ ເວລາໄປໜ້ອຍໜຶ່ງປຶບ ເຂົາລັກເຄື່ອງໂລດ. ນີ້ຄືມື້ນີ້ຊິໄປເຕີມ ຊິໄປເຮັດເຟສບຸກ ຊິໄປຕໍ່ເບີຕໍ່ຫຍັງນີ້ ເຮົາຍັງບໍ່ໄດ້ໄປ ເຮົາຢ້ານວ່າອັນໃດເຂົາຊິລັກເຮົາຊິ ຄາວດຽວແຕ່ໝໍ້ໄຟນີ້ ເຮົາໄປຕະຫຼາດໂລກນີ້ ຕອນໜ້າຂີ່ໄປຄາວດຽວ ຂາກັບມາເຮົາປະໝໍ້ໄຟຢູ່ນີ້ ທັງນີ້ເອົາໄປຮອດພຸ້ນແຫຼະ ເພາະວ່າເອົາໄປພຸ້ນ ບັດເຫັນເຮົາໄປຢູ່ນີ້ ແລ່ນໄປຮອດ ອ້າວ ເຈົ້າຄືເອົາຂອງຂ້ອຍໄປ? ໂອ້ ອ້າຍ ຂ້ອຍຊິເອົາໄປຊອດປາ ຂ້ອຍຂໍເຈົ້າຊະ. ໂອ້ ວ່າຂ້ອຍຊື້ບັກແພງໆ 1 ລ້ານປາຍ ເຈົ້າຊິມາເອົາ ມັນກໍໂພດບໍ່? ໂຕນີ້ແຫຼະ ໄປເຮັດບຸນເຮົາກໍໄດ້ຢຸດ ເພາະວ່າເຮົາມາຈຸດນີ້ ເຫັນບໍ່? ເຂົາລັກເຄື່ອງ ມັນບໍ່ໄດ້. ຄັນຢູ່ພຸ້ນຫັ້ນ ເຮົາໄປຕະຫຼອດ ໄປບຸນ. ລົດລາງນີ້ກາງຄ່ຳກາງຄືນປະ ລົດລາງໂຕໃດ? ນີ້ໆ ໂຕນີ້ ນີ້ໆ ແມ່ນຫຍັງອັນນີ້? ລົດເຈົ້າບໍ່ໂຕນີ້? ລົດຊາເລັງບໍ່? ແມ່ນ. ແລ້ວຊາເລັງນະ ອາໄສວ່າໂຕນີ້ນີ້ ເຮົາສາກໂທລະສັບ ມັນມີໄຟແສງ ໄຟ ໂຊລາເຊວບໍ່? ໂຊລາເຊວເດ້ ກໍສາກໂທລະສັບ ສາກໂທລະສັບແດ່ແບບນີ້ແຫຼະ ໂທລະສັບ. ສົມບໍ່ຄົນ ສົມບັດມັນເຫງົາຢູ່ຜູ້ດຽວເນາະ ກໍເປີດນີ້ເປີດນັ້ນ ເປີດຢູ່ໄດ້ ມັນເຫງົາ. ເປີດເພງນະບໍ່? ເປີດຢູ່ ບັດຊົ່ວ ໂອ້ ເຫງົາເຊັງ ບໍ່ຈັກເຮົາຜູ້ດຽວ ຄິດໄປມາ ກໍເປີດແນວນັ້ນ ເປີດກໍຄ່ອຍໆ ແລ້ວ ເປີດຕາມໄຟເນາະ ເປີດ. ເຄີຍມີບໍ່? ເຄີຍແບບຄິດທໍ້ໃນຊີວິດ ເຄີຍມີບໍ່? ມີແຕ່ຄິດວ່າ ພະພຸດທະເຈົ້າສອນຊັ້ນ ຊັ້ນ ຊັ້ນ. ມີແຕ່ຍຶດໝັ້ນແຕ່ວ່າຄຳສອນຂອງພຸດທະເຈົ້າ ພຸດທະເຈົ້າສອນຊັ້ນ ຊັ້ນ ເຖິງເຮົາຊິທຸກກໍຊ່າງ ເຖິງເຮົາຊິທຸກກໍຊ່າງ ເຮົາຕ້ອງເຂັ້ມແຂງສະເໝີ. ແຕ່ວ່າອັນນີ້ມາສຳພາດມາເວົ້າ ເຮົາເວົ້າເບິດໝາກຫົວໃຈເລີຍ ເອົາເບິດ ເອົາອອກເບິດ. ຖ້າຄົນບໍ່ທຳບໍ່ເວົ້າ ຄິດວ່າເຮົາແບບ ພຸດທະເຈົ້າສອນຊັ້ນ ຊັ້ນ ຊັ້ນ ເຮົາຕ້ອງເອົາຍຶດອັນໝັ້ນຄຳສອນຂອງອົງສຳມາສຳພຸດທະເຈົ້າ. ແຕ່ບໍ່ຖອຍ ແຕ່ບໍ່ຖອຍ ແຕ່ວ່າເຮົາ ຄືວ່າເຮົານີ້ເຈັບປວດໃນຫົວໃຈ ແຕ່ວ່າເຮົາບໍ່ສະແດງໃຫ້ໃຜຮູ້ ແຕ່ວ່າຍິ້ມສູ້ກັບບັນຫາ. ແມ່ນໆ. ອໍ ນິໄສຄືແບບນີ້ ມາເພາະ ຜົມບອກ ບັນຫາຫຼັກໆເລີຍດຽວນີ້ ເອົາ ເຮົານີ້ ຈັກຊິວ່າຈັ່ງໃດເນາະ ເວົ້າອອກມາໃຫ້ຟັງແດ່ ເວົ້າອອກມາໃຫ້ລູກຟັງແດ່ ເອົາ. ຄືວ່າຢູ່ຜູ້ດຽວແບບຊີ້ນີ້ ເຮົານີ້ ຄວາມຄິດແຕ່ວ່າ ສົມມຸດວ່າເຮົາຢູ່ສະພາບເຮົາແບບນີ້ແລ້ວເນາະ ແຕ່ວ່າມັນເປັນຫຍັງກໍຊ່າງ ມັນບໍ່ມີບ່ອນອີງເດ້. ຄຳວ່າຕາຍ ຄັນວ່າເຮົາຄື ຄັນເຮົານີ້ມີແຕ່ວ່າ ມີບ່ອນເພິ່ງບ່ອນພາອາໄສ ເຮົານີ້ ຄັນຊິຕາຍມີແຕ່ວ່າແບບໝານີ້ແຫຼະ ວ່າຈະໝາຈອນຈັດນີ້ແຫຼະ ວ່າຈະເທົ່ານັ້ນແຫຼະ. ແບບ ອັນນີ້ຄືແບບຢ້ານທີ່ສຸດເລີຍ. ແຕ່ວ່າຄືແຕ່ວ່າຕ້ອງຮັບ ຄືວ່າມັນບໍ່ມີ ບໍ່ ມັນນີ້ ຄືເຮົາໂຕຜູ້ດຽວເນາະ. ແມ່ນໆ ໂຕຜູ້ດຽວນະ ຄືວ່າທຸກສິ່ງທຸກຢ່າງເຮົາຕ້ອງກ້າຕັດສິນບັນຫາ. ຖ້າເຮົາບໍ່ກ້າຕັດສິນບັນຫານີ້ ຄືວ່າເຮົາເຮັດຫຍັງກໍຖືວ່າບໍ່ໄດ້. ຫຼັກໆທີ່ສຸດ ເຮົາຍຶດໝັ້ນທີ່ວ່າຄຳສອນຂອງພະພຸດທະເຈົ້ານີ້ ເພິ່ນສອນຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ. ເຮົາຕ້ອງເອົາຍຶດໝັ້ນຄຳສອນຂອງພະພຸດທະເຈົ້ານີ້ ພຸດທະເຈົ້າເວົ້າຈັ່ງຊັ້ນ ຈັ່ງຊັ້ນ ເຮົາຕ້ອງເອົາ. ຄືວ່າຄັນເວົ້າຈັ່ງຊັ້ນ ເຂົາວ່າບັກໝາ ບັກກິນວ່າ ກໍເວົ້າໄດ້ ບັກບໍ່ມີດິນ ບັກບໍ່ມີເຮືອນ ບາງຄົນກໍດ່າຈັ່ງຊັ້ນ. ບາງຄົນມີແຫຼະ ບໍ່ແມ່ນຫາເວົ້າເດີໂຕນີ້ ບໍ່ແມ່ນຫາເວົ້າໂຕນີ້ ສາມາດເວົ້າສິ່ງສັກສິດ ເຮົາກໍ ເຮົາເວົ້າຄວາມຈິງເດີໂຕນີ້ ອັນນີ້ເປີດໃຈເວົ້າໂລດເດ້. ໂດຍ. ບັກບໍ່ມີດິນ ບັກບໍ່ມີເຮືອນ ນີ້ຄືໜຶ່ງ. ເລື່ອງທີສອງກໍ ເຂົາຂີ່ລົດໄກ ບັກຜີບ້າ ແບບນັ້ນແຫຼະ. ເວົ້າຊີ້ພ້ອມ. ແມ່ນໆ ລາງເທື່ອກໍບັກເສຍເສັ້ນ ບັກເສຍເສັ້ນ ແບບ ເຂົາກໍຂີ່ລົດກາຍໄປເລີຍ ແຕ່ເຮົາກໍແບບບໍ່ໄດ້ຕອບດອກ ເຮົາກໍບໍ່ໄດ້ຕອບ. ຮູ້ສຶກແນວໃດຕອນເຂົາເຈົ້າວ່ານີ້? ເພາະວ່າຄິດວ່າປ່ອຍວາງ ເອົາຄຳສອນຂອງອົງສຳມາສຳພຸດທະເຈົ້າມາ ເຂົ້າມາ ໂອ້ ພະພຸດທະເຈົ້າສອນຊັ້ນວ່າ ຂັນຕິ ຄວາມອົດທົນ ໂສດະຈາ ຄວາມສະຫງຽມ ອຸເບກຂານີ້ປ່ອຍວາງ ອຸເບກຂານີ້ວາງເສີຍໄດ້ ອຸເບກຂາ ເມດຕາ ອຸເບກຂາ ມຸທິຕາ ອຸເບກຂາ ອຸເບກຂານີ້ຖືວ່າປ່ອຍວາງ ຖືວ່າບໍ່ຍິນດີແລ້ວກໍບໍ່ດີໃຈນະ. ບໍ່ຍິນດີແລ້ວກໍບໍ່ດີໃຈເນາະ. ປ່ອຍວາງ ເຈົ້າຊິເວົ້າຫຍັງຂ້ອຍ ຂ້ອຍຊິເວົ້າ ຂ້ອຍຊິຢາກຕີຢາກຂ້າ ຢາກບໍ່ ຂ້ອຍຊິ ຂ້ອຍດີໃຈກໍບໍ່ ເອົາອຸເບກຂາເດ້. ໃຜຮູ້ຕົວນີ້ກໍຮູ້ຈັກ ອຸເບກຂານີ້ປ່ອຍວາງ ວາງເສີຍ ໃຜເວົ້າຫຍັງກໍບໍ່ສົນ. ຍົກເວັ້ນວ່າ ຫ້ວຍ ເຮົາຢູ່ຈັ່ງຊີ້ ຈັ່ງໃດກໍຊິຕີເຮົາ ກໍຊິຂ້າເຮົາອີ່ຫຼີ ກໍຊິເຮັດໃຫ້ຈຳເປັນໄດ໋ຕົວນັ້ນ ແມ່ນບໍ່? ຈຳເປັນໄດ໋ ຈັ່ງໃດເຂົາກໍຊິຈັດການເອົາ ຈຳເປັນແລ້ວເຮົາ. ອໍ ປະມານນັ້ນ. ຄືຕອນນີ້ເດີພີ່ນ້ອງເດີເນາະ ພີ່ນ້ອງກໍບໍ່ມີຈັກຄົນ ພີ່ນ້ອງເນາະ ແລ້ວກໍຈຶ່ງວ່າຄຶດຢູ່ນະ ເວລາລົ້ມຫາຍ ເວລາເຈັບເປັນເອັນອຸ່ນຊະເນາະ. ແມ່ນ. ບໍ່ມີຜູ້ໃດເບິ່ງ ບໍ່ມີຜູ້ໃດແຍງ ຄຶດມາຄົນດຽວລະທໍ້ເນາະ ແມ່ນບໍ່? ແມ່ນໆ. ທໍ້ ແຕ່ວ່າຫຼາຍເທື່ອທໍ້ຢູ່ ແຕ່ວ່າບໍ່ຖອຍ ເພາະວ່າຖ້າເຮົາຖອຍກະມັນບໍ່ມີໃຜສູ້. ໝາຍຄວາມວ່າເຮົາ ແຕ່ວ່າໃນຫົວໃຈນີ້ເຮົາເຈັບບໍ່? ເຮົາເຈັບ ເຈັບເນາະ. ແຕ່ວ່າເຮົາບໍ່ສະແດງໃຫ້ຜູ້ໃດຜູ້ໜຶ່ງຮັບຮູ້ ບໍ່ສະແດງໃຫ້ຄົນຮັບຮູ້ວ່າເຮົາເຈັບ ວ່າເຮົາແນວໃດ ບໍ່ສະແດງ ບໍ່ສະແດງອອກໃຫ້ຄົນຮູ້ວ່າເຮົານີ້ເຈັບ ວ່າເຮົາແນວໃດແດ່ ເພາະວ່າຖ້າເຮົາເວົ້າໄປ ໃຜຊ່ວຍເຈົ້າ? ມີຄົນມາຖາມແບບນີ້ຢູ່ບໍ່? ກໍບໍ່ມີ ບໍ່ມີ. ແຕ່ວ່າຄັ້ງທຳອິດໃນຊີວິດເລີຍແຫຼະ ນີ້ຄືຄັ້ງທຳອິດໃນຊີວິດແຫຼະ. ແຕ່ວ່າເຮົາເຄີຍເວົ້າແຕ່ບ່າວຕຽງທອງມາວ່າເຮົາເຄີຍ ແຕ່ຄາວກ່ອນນີ້ເຄີຍກົດບ່າວຕຽງທອງເນາະ ສາຍບຸນເນາະ ມີແຕ່ກົດລາວແຫຼະ ບ່າວຕຽງ ໂອ້ຍ ວ່າເພິ່ນນີ້ຄົນ ເອີ້ນວ່າລາວນີ້ເປັນຄົນໃຈບຸນເນາະ ຊ່ວຍຄົນແຕ່ລະຈຸດແຕ່ລະໝ່ອງ ເຮົາຕິດຕາມແຕ່ລະຜູ້ດຽວແຫຼະ. ເຮົາຢາກມີບຸນວາສະໜາເດ້ເນາະ. ກົດຕິດຕາມ ແລ້ວກໍກົດຍົກໂປ້ໃຫ້ລາວ ເພິ່ນຊ່ວຍເຫຼືອຄົນແບບນີ້ລະ ບໍ່ໄດ້ເຮືອນກໍຢາກໄດ້ ມີຫຍັງກໍຢາກໄດ້. ເຮົາເດ້ ເຮັດຈັ່ງໃດເດ້ ເຮົາຊິຕິດຕໍ່ຫາເພິ່ນໄດ້? ເຄີຍຄິດແບບນີ້ແຫຼະ ຕອນນັ້ນຢູ່ຫັ້ນ ຕອນນັ້ນ ເຮົາຊິເຮັດຈັ່ງໃດ ເຮົາຊິຕິດຕໍ່ຫາເພິ່ນໄດ້? ຢ່າງເຮົາບໍ່ໄດ້ຫຼາຍນີ້ ຫາຊ່ຳ 10 ຄູນ 10 ນະ ພໍປຸກກະຕູບຢູ່ນະ ພໍແລ້ວ. ອງຄວາມວ່າ ຄວາມຄິດແມ່ນຊັ້ນລະ ປຸກກະຕູບຢູ່ ເພາະໃດ ເຮົາມີຈຸດຢືນ ເພາະບັດເຮົາລົ້ມຫາຍຕາຍເນາະ ໄປຢູ່ຈຸດເຮົາຫັ້ນ. ໂດຍ. ສິ່ງສຳຄັນທີ່ສຸດກໍຄືວ່າ ເປັນຫຍັງເຮົາຄືວ່າເຮັດບຸນ ເງິນຫາໄດ້ນີ້ ໄປເຮັດບຸນໃນຫຍັງເດີ ວັດທີ່ເຄີຍລົງນີ້ ຫຼັກ 12 ນີ້ກໍແມ່ນເດ້ ຫຼັກ 8 ນີ້ກໍແມ່ນ ໜອງຜືນີ້ກໍໄດ້ລົງ ແລ້ວກໍເຄີຍເຄນເງິນສົດນີ້ ຊ່ວຍຄ່ານ້ຳຄ່າໄຟ ແຕ່ແສນສອງແສນ ແສນສອງແສນ ເຄີຍ ເອົາວ່າ ເປັນຫຍັງຄືບໍ່ຄ້ຳນູນເຮົາ? ເລື່ອງເຮັດບຸນເຮັດທານນີ້ ເຊື່ອວ່າເຄີຍເຮັດເຄີຍທຳ ແຕ່ບໍ່ຈິດເຊື່ອວ່າບຸນນີ້ກໍຄືເພິ່ນວ່າຫັ້ນແຫຼະພີ່ນ້ອງເນາະ ເຮັດດີໄດ້ດີ. ເວົ້າບໍ່ຊ່າງ ເລື່ອງທີ່ມັນກຳລັງມາເດ້ຊະເນາະ ເຮົາເຮັດໄປແລ້ວ ບຸນທີ່ເຮົາເຮັດໄປກຳລັງມາ. ແຕ່ວ່າຄືປັດຈຸບັນນີ້ ໃນຄວາມຝັນດຽວນີ້ຄືຢາກມີດິນຕອນໜຶ່ງໜ້ອຍໜຶ່ງກໍເອົາແມ່ນບໍ່? ແມ່ນ ຖ້າເປັນຂອງເຮົາເອງ ພໍບໍ່ໃຫ້ຄົນເວົ້າວ່າ ບັກບໍ່ມີດິນ ບັກບໍ່ມີເຮືອນຢູ່ ແບບນັ້ນນະ. ຄຳນີ້ມັນເຈັບ ຄຳນີ້. ແຕ່ວ່າມັນກໍສຳລັບເຮົາຫັ້ນ ມັນກໍແນ່ນອນ ແຕ່ເຮົາກໍບໍ່ໄດ້ສ້າງຄວາມວຸ່ນວາຍຫຍຸ້ງຍາກກັບຄົນນະ ແຕ່ເຂົາກໍຍັງຮ້ອນເອງ ງົງໆໆແຮງ. ເຮົາບໍ່ໄດ້ຮູ້ເຂົາ ແຕ່ເຂົາຄືຮ້ອນແທນເຮົາ. ແມ່ນ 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 ແຕ່ວ່າເຂົາມີເຮືອນມີດິນ ມັນຄືຮ້ອນແທນເຮົາ ເຮົາກໍຄືວ່າບໍ່ໄດ້ວ່າສັງ. ໂອ້ ເຮົາບໍ່ໄດ້ວົນ ແຕ່ວ່າເຮົາກໍບໍ່ຕອບດອກ ຄືວ່າອຸເບກຂາ. ມີຫຼາຍ ພີ່ນ້ອງເນາະ ຢູ່ໃນສັງຄົມເນາະ ມີຫຼາຍຮູບແບບ. ເອົາຊະເດີ ບາດນີ້ຄືປັດຈຸບັນນີ້ນະ ຄືໃນເລື່ອງຊາເລ້ງນີ້ ຄືມີອີ່ຫຍັງແດ່ນະ ພາບໍ່ຈິດໄປເບິ່ງໄດ້ບໍ່? ບໍ່ຈິດກໍໄດ້ຢູ່ ມີແຕ່ໝໍ້ໄຟ ໝໍ້ໄຟ ແລ້ວກໍອັນນັ້ນ ເພິ່ນໄປສາກໂທລະສັບອີ່ຫຍັງລະ ສາກ ຊາເລ້ງນະ ເຮັດຫຍັງອັນນະ ຄືຫຼາຍແທ້? ມັນເປັນ ແຕ່ກ່ອນມັນເປັນ ຢູ່ຫັ້ນ ແຕ່ກ່ອນມັນເປັນຂາຍເຄື່ອງແດ່ ເຮົາໃຊ້ສອງອັນເນາະ ເຮົາໃຊ້ສອງອັນນີ້ ການໃຊ້ນີ້ມັນບໍ່ພຽງພໍ ເຮົາໄຕ່ໄຟເດ້. ໄຟໂຊລາເຊວບໍ່? ແມ່ນໆ ໄຟໂຊລາເຊວ ໂຕນີ້ດອກໄຟ ໂຕນີ້ ໂຕນັ້ນກໍແຜ່ນໜຶ່ງ ແຜ່ນໜຶ່ງ ເຮົາໄຕ່ອາໄສວ່າໜຶ່ງ ເຮົາໄຕ່ເບິດຄືນສອດແຈ້ງໄດ້ ຄັນວ່າແສງແດດມັນແດດດີ ເຮົາໄຕ່ນີ້ ເບິດຄືນສອດແຈ້ງ ເບິດຄືນສອດແຈ້ງ ມາສາກໂທລະສັບນຳ ຄືໂຕນີ້ນີ້ເປີດຊັດເຈີ ຊຶ່ງເອົາໝໍ້ຍົກນີ້ສາກ ໂຕນີ້ນີ້ສາກ ນີ້ສາກ ສາກ ອັນນີ້ນີ້ແມ່ນເຮັດເອງເລີຍບໍ່? ແມ່ນ ນີ້ສາກ ສາກໄຟນີ້ ສາກໂທລະສັບ ສາກຫຍັງ ສາກຢູ່ນີ້ເບິດ ສາກຢູ່ນີ້ເບິດ ແມ່ນ ເອົາອອກແລ້ວນີ້ ເຮັດເອງເລີຍ. ໂຕນີ້ແນວເກັບ ແນວເປັນໝໍ້ໄຟ ໝໍ້ໄຟເກັບ ຕົວຢ່າງວ່າເຮົາສາກມາກາງເວັນນີ້ ມັນເກັບ ຢ່າງກາງຄືນມາ ເຮົາໄຕ່ ເຮົາຕ້ອງໄຕ່ໂຕນີ້ ແມ່ນ ເພາະວ່າມັນເຂົ້າມາຂ້າງນີ້ ແຕ່ວ່າກາງຄືນໂຕນັ້ນມັນກໍໃຊ້ບໍ່ໄດ້. ໝໍ້ໄຟຢູ່ລຸ່ມເດີພີ່ນ້ອງ ແມ່ນເນາະ. ແຕ່ວ່າເກັບ ໝໍ້ເກັບມັນຢູ່ລຸ່ມເນາະ. ແມ່ນ ໝໍ້ເກັບຢູ່ລຸ່ມ ໝໍ້ໄຟຢູ່ລຸ່ມ ຕ່າງວ່າ ຖ້າວ່າກາງເວັນນີ້ ເຮົາໄຕ່ໂຕນີ້ຂຶ້ນ ມັນລົງລຸ່ມ ລົງ ຖ້າວ່າກາງຄືນນີ້ ເຮົາໄຕ່ໂຕນັ້ນ ເຮົາໄດ້ໄຕ່ ເຮົາໄຕ່ໄຟໂຕນັ້ນຂຶ້ນ ປະມານນີ້. ໂອ້. ແຕ່ກ່ອນນີ້ວ່າໄວ້ເຮັດຂາຍຂອງ. ແຕ່ກ່ອນຫັ້ນ ແຕ່ກ່ອນເຮັດບ່ອນນອນຂາຍເຄື່ອງນຳ ແລ້ວໂຕນີ້ນີ້ ແຕ່ກ່ອນຫັ້ນມັນ ແຕ່ກ່ອນມີທຶນເນາະ ຖ້າວ່າໄດ້ທຶນນີ້ກໍຍັງຊິຂາຍຄືເກົ່າ. ແຕ່ກ່ອນນີ້ມັນ ແຕ່ກີ້ຂາຍຫຍັງ? ຂາຍເຄື່ອງນີ້ ໂຕນີ້ຍັງບໍ່ໄດ້ຂາຍຫຍັງ ເພາະວ່າເຮົາເອົາໄວ້ ເຮັດໄວ້ບໍ່? ແມ່ນ ເຮັດໄວ້ບໍ່? ແລ້ວໂຕນີ້ບໍ່ ຕອນນັ້ນແຕ່ຄາວຕອນຢູ່ພຸ້ນ ເຮົາໄດ້ຂາຍຫ້ອຍເຄື່ອງ ຂາຍຈັ່ງນີ້ ຫ້ອຍເຄື່ອງຂາຍ. ແຕ່ວ່າຊ່ວງນີ້ມັນບໍ່ມີເງິນແລ້ວ. ບໍ່ມີເງິນແລ້ວ. ອັນນີ້ຊະ ນີ້ເປັນ ບໍ່ ອັນນີ້ນີ້ເປັນນັອດ ນັອດ ແຕ່ລະນັອດ ນັອດອີ່ສັງໆ ເຮົາໃສ່ສັງ ເຮົາກໍໃສ່ໂຕນີ້ໄວ້ໂລດ ມັນຈັ່ງຫາງ່າຍ. ເຮົາວ່າ ໂອ້ ວ່າຈະບໍ່ມີນັອດສັງ ເຮົາມາເບິ່ງຢູ່ນີ້ໂລດນີ້ນະ ເຮົາມາເບິ່ງນັອດ ນັອດ ຊ່າງເຮົານີ້ນະ. ແມ່ນ ນັອດໃສ່ກັບລົດນີ້ແຫຼະ. ໂອ້. ໃສ່ກັບລົດ. ແມ່ນເບິດບໍ່? ນີ້ເລີຍພວກ ແຕ່ກ່ອນເປັນເຄື່ອງຂາຍ ຖ້າມັນເຫຼືອ ແຕ່ກ່ອນຫັ້ນເຮົາຂາຍເຕັມໄດ໋ຈຸດນີ້ ເຮົາຂາຍເຕັມ ແຕ່ນີ້ເງິນບໍ່ຫຼາຍກໍບໍ່ຂາຍ. ໂຕນີ້ເປັນອັນນັ້ນ ໂຕນີ້ນີ້ເປັນ ຕອງນັ້ນ ໂຕນີ້ນີ້ເປັນຫົວທຽນເດ້ ຫົວທຽນ ຫົວທຽນ ຫົວທຽນເປັນໂຕນີ້ເປັນ ເອີ້ນວ່າຫົວບີ ລູກບີ ສຳຄັນ ສຳຄັນ ໂຕທີ່ວ່າເຮົາເຮັດຫັ້ນ ໜຶ່ງ ບີແຕກນຳໄປບໍ່ໄດ້ເນາະ ບີລົດແຕກ ບີສະເຕີ ບີຫຍັງເຮົາແຕ່ລະ ເຮົາໃສ່ບີ ມັນກະໂສ້ ໂດຍ ປ່ຽນໂສ້ ແລ້ວກະປ່ຽນໂສ້ ແລ້ວກະຂໍ້ຕໍ່ໂສ້ຂາດ ໂສ້ຫຍັງ ເຮົາກໍເຮັດ. ມັນກໍມາລົດຕິດບໍ່ໄດ້ ລົດຕິດບໍ່ໄດ້ ກໍບໍ່ເບິດທຸກລຸ້ນ ສະເພາະແຕ່ເຮົາ ລຸ້ນທີ່ເຂົາເຄີຍເຮັດ ເຮົາກໍເຮັດໄດ້ ແຕ່ວ່າບາງລຸ້ນມັນກໍຖືວ່າມັນໃສ່ຮອດຄອມເນາະ ແຕ່ວ່າເຮົາເຮັດບໍ່ໄດ້. ເບກ ໂຕນີ້ເບກມື ເບກມື ເພາະວ່າໂຕນີ້ນີ້ ຄັນເຮົາເອົາເບກໂຕເກົ່າ ມັນ ເວລາເຮົາເອົາເບກລົງນີ້ ມັນຈ້ຳໂຕນີ້ ສົມວ່າຊ່າງ ມັນຈ້ຳໂຕນີ້ເນາະ ເວລາເຮົາຢຽບເບກ ບັດນີ້ ນີ້ມັນຈ້ຳເດ້ ແຕ່ວ່າມາໃສ່ເຄື່ອງຫຼາຍ ມັນນີ້ໃສ່ເຄື່ອງບໍ່ທັນຫຼາຍ ແມ່ນ ເຮັດແບບນັ້ນ. ອັນນີ້ຂັບໄດ້ຢູ່ບໍ່ລົດນີ້? ກໍໄດ້. ຈະລອງຂັບໃຫ້ເບິ່ງໄດ້ບໍ່? ໄດ້ ໄດ້ ໄດ້. ໂຕນີ້ນີ້ເປັນສະເຕີເດີນີ້ ພວກສະເຕີໂຕນີ້ນີ້ ອັນນັ້ນ ໂຕນີ້ນີ້ເປັນຢາງໃນ ແຕ່ຊິເບິດແລ້ວ ຍັງບໍ່ທັນໄດ້ໄປຊື້ ຢາງໃນ ພວກນີ້ຢາງໃນ. ດຽວຂັບເບິ່ງກໍໄດ້ບໍ່? ເຈົ້າລອງຂັບເບິ່ງບົນເທື່ອນີ້. ໄດ້ ໄດ້. ໂອ້ ເຮັດໜັກພໍແລ້ວເດ້ນີ້ເນາະ. ໜັກແລ້ວ ແຕ່ວ່າຄັນບໍ່ເຄີຍນີ້ຍາກຢູ່ ກາຍາກ ຄັນເຮົາເຄີຍແລ້ວບໍ່ເປັນຫຍັງ. ດຽວລອງ ໄຟຟ້າເຄື່ອນທີ່ແລ້ວນະ. ແມ່ນໆ ຢຽບຕົວນີ້ເນາະ. ເນາະ ຄືຊິລົ້ມໄດ້ເນາະ. ດຽວແບບນີ້ແຫຼະ. ພີ່ນ້ອງເອີຍເນາະ ໄປແລ້ວ ໂອ້ ພີ່ນ້ອງເອີຍເນາະ. ຜູ້ມີໃຈບຸນເຄີຍເຮັດ ໂອ້ ເຮົາບໍ່ສະແດງ ໄຟຟ້າເຄື່ອນທີ່ ກໍຄືໄດ້ໃຊ້ໄດ້ງານໄປປົກກະຕິເນາະ. ເລື່ອງເດ້ ຊິໄດ້ໂລດ ເບຣກຢູ່ໂລດແຫຼະ ບໍ່ຢູ່ ເລື່ອງເບຣກ ເບຣກຢູ່ແທ້ ເພາະວ່າ ແຕ່ວ່າຄັນເຮົາເອົາໄວ້ຢູ່ລຸ່ມ ເຮົາເອົາໃສ່ແບບເກົ່າລຸ່ມ ມັນນີ້ເດ້ ຢູ່ແລ້ວມັນຄຸມກັບຕົວນີ້ໄດ້ ເພາະວ່ານີ້ມັນເຈາະອັນລຸ່ມ ມັນຄຸມໂລດ ມັນຄຸມ ເຮົາປ່ຽນເປັນແບບນີ້ເອົາ. ນີ້ແມ່ນດັດແປງເອົາເອງເລີຍ. ແມ່ນ ດັດແປງຢູ່ເລີຍ ຕົວນີ້ບ່ອນ ອັນນີ້ບ່ອນຂາຍເຄື່ອງເອົາອອກເດີ. ແຕ່ກ່ອນນີ້ ແຕ່ຄາວກ່ອນນີ້ ຫ້ອຍເຄື່ອງຂາຍຢູ່ນີ້ ເປັນຫ້ອຍເຄື່ອງຂາຍເດີ. ແຕ່ກ່ອນຕະກີ້ລະຫ້ອຍເຄື່ອງຂາຍຫຍັງພໍ່? ແມ່ນໆ ຊ່ວງນັ້ນຍັງມີເງິນເດ້ ຊ່ວງນີ້ເງິນບໍ່ຫຼາຍ ຄັນແມ່ນວ່າ ຄັນຊິໄດ້ເງິນ ເພາະວ່າເພິ່ນຊ່ວຍເຫຼືອຊິ ເຮົາກໍຊິໄດ້ ບາງທີກໍຊິໄດ້ເອົາຂາຍຄືນ ແຕ່ກ່ອນເດ້ ບໍ່ໄດ້ຫ້ອຍເຄື່ອງນີ້ແຫຼະ ຫ້ອຍເຄື່ອງຂາຍແບບນີ້ແຫຼະ ຫ້ອຍເຄື່ອງຂາຍ ໃສ່ຄາມໜັກແລ້ວ ເອົາໃສ່ຕົວນີ້ນີ້ ພວກອັນນີ້ ມາສອນເຮົາ ສຳລັບທາງມື້ນີ້ກໍໄດ້ ມື້ນີ້ທາງບ່າວແສນເພິ່ນເອົາຫຍັງກໍມາໃຫ້ມື້ນີ້? ບໍ່ໄດ້ ບ່າວແສນ ບ່າວແສນ ບ່າວແສນມັນມີເຂົ້າແດ່ ແລ້ວກໍມີເຂົ້າ ເຄື່ອງຫັ້ນນະ ກໍບໍ່ມີ ແຕ່ວ່າໄຂ່ແຕ່ໜຶ່ງເນາະ ໄຂ່ແຕ່ໜຶ່ງ ຈັກຍັງຢູ່ໃນກໍບໍ່ຫຼາຍໆອັນ ເຄື່ອງຄົວ ເຄື່ອງຄົວ ບໍ່ ເຄື່ອງຄົວຊ້ຳມັນ ເຮົາບໍ່ໄດ້ນັບເນາະ ແຕ່ວ່າຫຼາຍໆ ຕຽງແດ່ ຕຽງແດ່ ກໍ ເຂົ້າ 25 ໂລເນາະ. ແມ່ນ ເຂົ້າ ມີແຕ່ວ່າມື້ໜ້າມື້ໃນ ບ່າວຈິດຊິມາຢ້ຽມມາຢາມ. ເຈົ້າ ເຈົ້າ. ວ່າມື້ນີ້ກໍເວລາກໍສຳລັບທາງບ່າວຈິດສົມມາພາຄວນແລ້ວ. ເຈົ້າ ດຽວອັນນີ້ນ້ຳຈິດນ້ຳໃຈຂອງບ່າວຈິດເລັກໆນ້ອຍໆເດີ ເຈົ້າ ໃຫ້ທາງພໍ່ສູ້ຕໍ່ໄປເດີພໍ່ເດີ. ເຈົ້າ ນະພໍ່. ເຈົ້າ ໂອເຄ ດີໃຈຫຼາຍທີ່ວ່າໄດ້ຊ່ວຍເຫຼືອເຮົາເນາະ ບໍ່ຄິດວ່າ ບໍ່ນຶກບໍ່ຝັນຈັ່ງໃດ ເຮົາຈົນ ເວົ້າແຕ່ອາຍຸເກີດມາຈົນເຂົາວ່າ ຈົນໄດ້ຮັບການຊ່ວຍເຫຼືອຈົນຊິເຂົ້າ 50 ປີແລ້ວຈັ່ງໄດ້ຮັບ. ຜ່ານມາກໍເຫັນວ່າ ຄືເວົ້າແລ້ວ ມີແຕ່ວ່າເຮັດດີປານໃດກໍສັງຄົມເບິ່ງກໍ ຫຼືວ່າສະເພາະ ແຕ່ບໍ່ເບິດທຸກຄົນດອກ ແຕ່ເວົ້າສະເພາະທີ່ເຮົາເຄີຍໄດ້ພົບມາ ກໍມີແຕ່ວ່າມອງເຮົາໃນແງ່ລົບ ເຮັດດີປານໃດກໍຄືວ່າແງ່ລົບນະ ເຮົາກໍ ໂດຍ ມີແຕ່ວ່າສິ່ງທີ່ເຮົາຊະນະໄດ້ກໍຄືອຸເບກຂາ ປ່ອຍວາງໄປ. ໂດຍ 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 ເອົາ ກັບທາງບ່າວສາລີກັບບ່າວ ບຸນ ໂດຍ ໂດຍເນາະ. ດີໃຈທີ່ສຸດ ແຕ່ມື້ນີ້ຖືວ່າພູມໃຈທີ່ສຸດ ນີ້ຖືວ່າບໍ່ຄິດຈັກເລີຍເດ້. ໂດຍສະເພາະແມ່ນຄືບ່າວຕຽງ ບ່າວຕຽງທອງນີ້ ລາວເຄີຍຊ່ວຍເຫຼືອແຕ່ລະຈຸດ ເຮົາຕິດຕາມ ໂອ້ຍ ເຮົາຈັ່ງໃດເດ້ ເຮົາຊິພໍລາວ ຢາກ ໂດຍ ໂດຍ ມີແຕ່ຢາກໄດ້ເຮືອນກັບດິນ ຢ່າງບໍ່ຫຼາຍກໍໄດ້ ນ້ອຍໆກໍສ້າງນະ ຄັນວ່ານີ້ນະ ກໍວ່າຢາກໄດ້ເໝາະສົມແດ່ ກໍຄືວ່າແລ້ວ ເຮົາອາຊີບແບບນີ້ ເຮົາຊິໄປຢູ່ຈຸດຢູ່ໃນພຸ້ນກໍມັນຍັງຍາກ ມັນບໍ່ເໝາະເນາະ. ຫຼາຍ ຄື ແຕ່ວ່າດິນດອນຕອນຫຍ້າໝ່ອງນີ້ເພິ່ນບໍ່ຂາຍບໍ່ພໍ່? ເພິ່ນບໍ່ຂາຍ ກໍບໍ່ໄດ້ຮູ້ນຳເຂົາ ເຮົາກໍບໍ່ໄດ້ຮູ້ ບໍ່ໄດ້ຮູ້ຈັກ ຄືວ່າເຮົາຊິໃຫ້ມີເວລາໄປຫາຄືຊີ້ແຫຼະ ຄືປາເຄື່ອງ ມັນຄືໝໍ້ໄຟ ເຄື່ອງ ມັນກໍເປັນໝໍ້ໄຟ ມັນເປັນສະກູດເຕີກໍ່ໄຟ ເປັນອັນເປັນວ່ານີ້ແຫຼະ ໝູ່ຢ້ານເຂົາລັກຄືນີ້ແຫຼະ ເຮົາຢ້ານເຂົາລັກ ໂຕນີ້ມັນກໍວົນ ສິ່ງສຳຄັນເນາະ ເຮົາຢ້ານມັນເຫ່ຍເນາະ. ບໍ່ໄລ່ມູນຄ່າທັງເບິດ ສະເພາະແຕ່ລະບົບໄຟນີ້ ເກືອບ 10 ລ້ານ. ສະເພາະໂຕນີ້ນີ້ກໍນີ້ລ້ານປາຍແລ້ວ ແຕ່ໝໍ້ໄຟຫັ້ນ 2 ລ້ານປາຍເດ້ ໝໍ້ໄຟ 120 ອຳແປ ມັນຖືກໄດ້ ໄລ່ທັງຊັດເຈນ ໄລ່ທັງເກືອບ 10 ລ້ານເດ້. ໂດຍ ແຕ່ 10 ລ້ານຊ່ວງກ່ອນ ແຕ່ດຽວນີ້ມັນ 10 ປາຍລ້ານແລ້ວ ແຕ່ວ່າຊ່ວງນັ້ນອົດປະຢັດ ປະຢັດ ລັກສະນະຊິເງິນພໍ່ແມ່ ຫຼືວ່າເງິນຜູ້ມີໃຈບຸນຈາກຕ່າງປະເທດໄດ້ຊ່ວຍເຫຼືອນີ້ ເຮົາຊິເອົານີ້ໄປຊື້ຢາງລົດ ເພາະວ່າເຮົາບໍ່ໄດ້ໃຊ້ ແຕ່ວ່າເງິນໂຕບ່າວຕຽງທອງໃຫ້ 2 ລ້ານນະ ຊິເອົາໄປຊື້ຢາງລົດ ເພາະວ່າກຳໄລນີ້ມັນຊິເອີ້ນວ່າທົບເຄິ່ງກໍແມ່ນເນາະ ແຕ່ວ່າກຳໄລຫຼາຍກວ່າສິ່ງຂອງວັດຖຸແນວອື່ນ ຂາຍ ເຮົາຊິເອົາໂຕນີ້ກ່ອນ ຊິເອົາໂຕນີ້ຈຶ່ງ ບັດນີ້ຈຶ່ງຄ່ອຍຂາຍໄປເທື່ອນຳ. ເພາະວ່າແຕ່ກ່ອນ ເປັນທຶນວ່າໄງ ເປັນທຶນເນາະ. ແຕ່ກ່ອນກໍເຄີຍຢູ່ໃນເຄື່ອງດາວ ກໍຊິຮູ້ຈັກລະບົບໂຕນີ້. ນີ້ກໍເປັນເຄື່ອງຂາຍແຫຼະ ທຶນເຮົາ ເພາະຖ້າມາຕອນໜ້າ ຖ້າວ່າຜູ້ມີໃຈບຸນມາ ເອີ້ນວ່າຜູ້ມີໃຈບຸນນະ ໂທມາ ເຮົາກໍວ່າດີນຳ. ບັດນີ້ບໍ່ເຄີຍຈັກເທື່ອໃນຊີວິດ ໄດ້ຮັບຄວາມດີ ໄດ້ຮັບການຊ່ວຍເຫຼືອແບບນີ້ ກໍຄັ້ງ ຖືວ່ານີ້ແຫຼະໄດ້ຮັບ ແຕ່ວ່າເຮົາອຸປະສັກລຳບາກມາຕະຫຼອດ ແຕ່ວ່າເຮົາຊິເວົ້າໃສ່ຜູ້ໃດຜູ້ໜຶ່ງຟັງຫັ້ນ ເຮົາບໍ່ເວົ້າ ຍ້ອນວ່າມັນບໍ່ແມ່ນຄົນເຮົາ. ເຮົາບໍ່ຈັກໃຜເດ້. ເຮົາບໍ່ຮູ້ຈັກໃຜ ມີແຕ່ວ່າບໍ່ສະແດງອາການໃດ ແຕ່ວ່າເຈັບວ່າຊັ້ນ ເຮົາເຮັດຄືເຮົາບໍ່ມີຫຍັງ. ບັດບາງເທື່ອແຕ່ງຕົວນີ້ ບາງເທື່ອໄປໃສ່ບາດນີ້ ຢ່າຊິຕື່ນເຕັ້ນ ບາງເທື່ອແຕ່ງຕົວດີເດ້ ເວລາໃສ່ບາດນີ້ ໄປໃສ່ບາດໄປແຕ່ງຕົວນີ້ ບາງຄົນກໍຮ້ອງໃສ່ເດ້ ເບິດໃນໂຕມີແຕ່ລົດຈັກຄັນດຽວ ແຕ່ງໂຕເລີດ ໝູ່ເວົ້າ ກໍເວົ້າແບບນັ້ນແຫຼະ. ອັນນີ້ສັງຄົມຂອງບ້ານເຮົາ ອັນນີ້ມັນເປັນຄວາມຈິງ ບໍ່ໄດ້ຫາເລື່ອງໃສ່ໃຜຜູ້ໜຶ່ງເດ້ ແຕ່ເຮົາກໍບໍ່ໄດ້ເຮັດໃສ່ຄົນ ແລ້ວກໍບໍ່ໄດ້ຄຽດໃສ່ຄົນ ບໍ່ໄດ້ຄຽດໃສ່ໃຜ. ບັດນີ້ເງື່ອນໄຂທີໜຶ່ງ ເງື່ອນໄຂທີສອງນີ້ ບັກບໍ່ມີດິນມີເຮືອນຢູ່ ເຂົາເວົ້າຖືກເດ້ ເຂົາເວົ້າຖືກ ແລ້ວເຮົາກໍບໍ່ຄຽດໃຫ້ເຂົາ ມີແຕ່ອຸເບກຂາເລີຍ. ປ່ອຍວາງເລີຍ. ເຮົາຍຶດໝັ້ນ ຖືວ່າຍຶດໝັ້ນຕໍ່ຄຳສອນຂອງອົງສຳມາພຸດທະເຈົ້ານີ້ ເພິ່ນສອນຄົນ ຖ້າໃຜກຳໝັ້ນ ຍຶດໝັ້ນ ຖືວ່າມັນເກີດຜົນ ເພາະວ່າເຮົາໄດ້ຍຶດໝັ້ນວ່າຄຳສອນຂອງພະພຸດທະເຈົ້າ ແລ້ວນີ້ຄືນີ້ກໍຢູ່ວ່າ ຄຳສອນເພິ່ນເວົ້າຊັ້ນໆໆ ເຮົາບວດ 8 ປີເດ້. ເຖິງຈົວເຖິງຄູບາຫຼື 8 ປີເລີຍເດ້. 8 ແລ້ວກໍສິກ ແລ້ວກໍມີໃບປະກາດຈົບ ມ.6 ປີ 99 2000 ປີ 99 ນີ້ຮຽນ 2000 ຈົບແລ້ວ ຢູ່ໃນວັດໄຊຍະພູມ. ແຕ່ວ່າບ້ານເກີດເມືອງນອນພໍ່ເອງເປັນຄົນຫຍັງເກາະ? ຄົນບ້ານເກີດແທ້ບໍ່? ໂດຍ ກຳປູເຈຍເດ້. ກຳປູເຈຍ ກຳປູເຈຍ ເຮົາມາແຕ່ອາຍຸນ້ອຍໆພຸ້ນແຫຼະ. ມາກໍມາຂຶ້ນສັນຊາດລາວພຸ້ນແຫຼະ ຂຶ້ນສັນຊາດລາວເບິດ. ບັດນີ້ເປັນຄົນລາວແລ້ວບັດ ເປັນຄົນລາວແລ້ວ ດຽວນີ້ເປັນຄົນລາວແລ້ວ. ບາງຄົນນີ້ ເຈົ້າຍົມມະທູດນີ້ ຈົບໄປເອົາເມຍຍົມມະທູດ ໂອ້ ເຂົາວ່າຄົນກຳປູເຈຍ ເອີ້ນລົງບ້ານ ເອົ້າ ສຳມະໂນບັດເຮົາມີເບິດ. ບັດນີ້ຢູ່ໃນໜອງຜືກໍມີ ແຕ່ວ່ານາຍບ້ານຮູ້ແລ້ວ ເຮົາແຈ້ງແລ້ວນາຍບ້ານ ແຕ່ພວກກົງຫຼອນບ້ານຫຍັງໄປ ໂອ້ ເຂົາແມ່ນຄົນທາງໃດຊັ້ນ ຂໍເບິ່ງ ມີບໍ່ສຳມະໂນ ມີບໍ່ ຫັ້ນເດ້ ສຳມະໂນເຮົານີ້ ນີ້ກໍມີແຕ່ນັ້ນ ໂອ້ ແຕ່ຫັ້ນ ອ້າວ ເຮົາກໍເປັນຄົນລາວນີ້ເດ້ເນາະ. ໂດຍ ມີຫຍັງ ເຮົາເປັນຄົນລາວແລ້ວ. ໂດຍ ບໍ່ໄດ້ມີຫຍັງ ກໍຢູ່ຈຸດນີ້ ຄືວ່າຍຶດໝັ້ນ ແຕ່ວ່າ ໜຶ່ງ ເຮົາເປັນຄົນຖືກຕ້ອງ. ໂດຍ ຢາອກຢາຢາ ເຮົາກໍບໍ່ໄດ້ຂາຍໃດໆ ບໍ່ໄດ້ເຮັດໃດ. ບໍ່ໄດ້ເຮັດ ແລ້ວກໍໄປລັກຂອງເຂົາ ໄປສ້າງຄວາມເດືອດຮ້ອນໄປບໍ່ ເຮົາບໍ່ເຮັດ ເຮົາກໍຢັ້ງຢືນຕໍ່ສິ່ງສັກສິດ ມີແຕ່ວ່າ ຂໍເພິ່ງຂໍອີງເດີ ເຈົ້າຖິ່ນເຈົ້າຖານເຮົານີ້ທຸກ ກໍເວົ້າແຕ່ສ່ຳນັ້ນ. ໂດຍ ແຕ່ບໍ່ໄດ້ເວົ້າກັບໃຜດອກ ມັນກໍເວົ້າຜູ້ດຽວ ຂໍເຈົ້າຖິ່ນເຈົ້າຖານຢັ້ງຢືນ ແຕ່ໄປເວົ້າຜູ້ອື່ນ ໂດຍ ໂດຍ ເຫັນເຈົ້າເຂົາແຮ່ງ ຈັ່ງໃດ ໃສ່ຄົນ ແຕ່ຄັນຊິເວົ້າຫຼາຍກໍຊິເວົ້າບໍ່ໄດ້ ມັນຂັດກັບວ່າແນວຄິດຫຼາຍໆຄົນ ເຮົາກໍ ມັນກໍຄິດຢູ່ຍາກ ເນາະ. ເຮົາເວົ້າໃຫ້ມັນຖືກຕ້ອງ ຈະເວົ້າສັງກໍຊ່າງ ໃຫ້ຕົວະ ອັນນີ້ຜູ້ລາຄົນທີ່ວ່າໄດ້ຊ່ວຍ ແທນທີ່ລາວຊ່ວຍ ລາວໄປຢູ່ບ້ານບຸນສິມ ລາວບໍ່ໄດ້ຢູ່ເດ້ ລາວຢູ່ນີ້ ນີ້ ຢູ່ນີ້ຄົນໜຶ່ງ ຢູ່ໜຶ່ງ ລາວວ່າ ເປັນຫຍັງຄືບໍ່ຢູ່ ເຂົາຊ່ວຍແລ້ວ ລາວ ເອົ້າ ຢູ່ຫັ້ນບໍ່ໄດ້ມີນີ້ເດ້ ບໍ່ຖືກຊ່ວຍເຫຼືອກັນ ລາວວ່າບໍ່ໄດ້ ລາວບໍ່ຫາຢູ່ຫາກິນ ມັນບໍ່ເໝາະສົມ ລາວວ່າ ລາວຢູ່ ລາວກໍມານີ້ຄືເກົ່າ ເຜົາຖ່ານເຮັດຖ່ານ ກໍຢູ່ຄືເກົ່າ ລາວເຮືອນລາວຢູ່ຫັ້ນ. ໂດຍ ມັນຊິຫາກິນແບບໃດເໝາະສົມແບບນັ້ນ ກໍຄືກັນ ຄືກັນນີ້ ຄືກັນ. ໂດຍ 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 ເອົາເນາະ ມີແຕ່ວ່າພໍ່ ໂດຍ ພໍ່ຊື່ຫຍັງເກາະ? ຊື່ສົມໃຈ ສົມໃຈ ວົງມີສຸກ. ສົມໃຈ ຄວາມຈິງແມ່ນຢູ່ຄົນຢູ່ພຸ້ນ ແຕ່ວ່າບັດເວລາເຮົາຮຽນ ເຮົາໃສ່ຊື່ຢູ່ປະເທດລາວເບິດ. ໃສ່ຊື່ຍາພໍ່ເດ້ ຍາພໍ່ຜູ້ເອົາມາ ຄຳເຟືອນ ວົງມີສຸກ ອັນນີ້ສົມໃຈ ວົງມີສຸກ. ກໍໃສ່ຊື່ບ້ານ ຢູ່ບ້ານຮ່ອງຂະຍອມ ເມືອງປາກເຊ ແຂວງຈຳປາສັກ. ໂດຍ ໂດຍ ບໍ່ໄດ້ໃສ່ຊື່ໃດພຸ້ນ ບ້ານຮ່ອງຂະຍອມ ເມືອງປາກເຊ ແຂວງຈຳປາສັກ ລູກຍາພໍ່ ລູກບຸນທຳຍາພໍ່ ຄຳເຟືອນ ວົງມີສຸກ. ໂດຍ ກໍໃສ່ແບບນັ້ນແຫຼະ ໃສ່ປະຫວັດນັ້ນເລີຍ. ໂດຍ ໂດຍ ເອົາ ດຽວທາງລູກກໍຊິກັບກ່ອນບັດນີ້ເນາະ. ໂດຍ ເວລາມາແລ້ວກໍຄ່ຳແລ້ວ ເຮົາກໍດີໃຈ ມື້ໜ້າມາຊິມາຫຼິ້ນນຳໃໝ່ເດີພໍ່ເດີ. ບໍ່ຄິດວ່າ ບໍ່ຄິດວ່າເຮົາຊິບຸນຄ້ຳນຳສູ່ບັດນີ້ແຫຼະ ເຮົາບໍ່ເຫັນອ້າຍ ພໍ່ແມ່ອ້າຍເອື້ອຍນ້ອງໄດ້ມາຊ່ວຍເຫຼືອບັດນີ້ ເຮົາກໍພາກພູມໃຈທີ່ສຸດທັງຊີວິດນີ້ ເຮົາກໍໄດ້ມາຮັບການຊ່ວຍເຫຼືອຄັ້ງນີ້ ແຕ່ວ່າເຈັບບໍ່ ອັນນັ້ນບໍ່ ມັນກໍມີຢູ່ໃນເຮົາຄົນຜູ້ດຽວ ແຕ່ເຮົາບໍ່ມີໃຜຊິໄປລົມນຳ ບໍ່ມີໃຜ. ໂດຍ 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 ເນາະ ມັນຫຍັງກໍມີແຕ່ຊື່ໆ ຢູ່ຊື່ໆ. ໂດຍ ກໍດີໃຈທີ່ສຸດ ໂດຍ ໂດຍ ພາກພູມໃຈທີ່ສຸດ ຕໍ່ໄປເນາະ. ໂດຍ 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 ມັນ ຄືຈັ່ງພໍ່ເວົ້າແຫຼະ ທໍ້ໄດ້ແຕ່ບໍ່ຖອຍເນາະ. ແມ່ນໆ ສູ້ຕໍ່ໄປ. ແມ່ນໆ ເລື່ອງຖອຍ ເຮົາເຈົ້າຄົນຜູ້ດຽວ ເຈົ້າຕ້ອງເດັດຂາດ. ແມ່ນ ເຈົ້າຄົນຜູ້ດຽວນະ ຖ້າເຈົ້າບໍ່ເດັດຂາດນີ້ ເຈົ້າຄືລົ້ມ ມື້ໃດເຈົ້າລົ້ມ ບໍ່ສະພາບແວດລ້ອມເຂົາກໍເຮເຈົ້າໂລດ. ຖ້າວ່າເຈົ້າບໍ່ໜັກແໜ້ນດີ ເສເພເລີຍເນາະ. ບໍ່ ແມ່ນໆ ຄັນວ່າມາ ເຮົາຕ້ອງເຂັ້ມແຂງສຸດ ເຮົາຜູ້ດຽວຕ້ອງເດັດຂາດ ກ້າຕັດສິນບັນຫາວ່າຫຍັງຄືຫຍັງ ແບບວ່າຍຶດໝັ້ນກໍຄືຄຳສອນຂອງອົງສຳມາພຸດທະເຈົ້າ ເພິ່ນສອນມາ ສອນ ເຮົາກໍຍຶດໝັ້ນຕົວນັ້ນ. ໂດຍ ໂດຍ ວ່າເກີດຜົນ ເພິ່ນວ່າເຮົາເຮັດກໍສາທຸເດ້. ໂດຍ ເພາະວ່າສາຍບຸນເພິ່ນໄດ້ມາຊ່ວຍເຫຼືອນະ ດີໃຈທີ່ສຸດ. ໂດຍ ອາຍຸຈົນປານນີ້ຍັງບໍ່ໄດ້ຮັບການຊ່ວຍເຫຼືອຈາກໃຜຜູ້ໜຶ່ງເລີຍ ແຕ່ວ່າອຸປະສັກນີ້ຫຼາຍທີ່ສຸດ ຄວາມຫຍຸ້ງຍາກກໍຫຼາຍ ຄັນມັນເຈັບມັນປວດຫຼາຍກໍມັນເວົ້າຜູ້ດຽວ. ໂດຍ ໂດຍ ຢູ່ຜູ້ດຽວ ມີແຕ່ວ່າຄືຈັ່ງຊີ້ແຫຼະ ແບບວ່າເຮົານີ້ມີແຕ່ນັ່ງຄິດວ່າ ຄືວ່າເຮັດບຸນຫຼາຍຢູ່ ຄືວ່າບຸນບໍ່ຄ້ຳບໍ່ໜູນ. ຂໍໃຫ້ ໂອ້ຍ ດີມີແຮງ ສຸຂະພາບເຂັ້ມແຂງ ເດີນທາງດ້ວຍຄວາມປອດໄພ ດີໃຈທີ່ສຸດ. ໂດຍ ອາຍຸຈົນສ່ຳນີ້ຈັ່ງໄດ້ມີ ໄດ້ຮັບການຊ່ວຍເຫຼືອ ເຮົາກໍພູມໃຈທີ່ສຸດທັງຊີວິດ. ໂດຍ ໃຈ ໂດຍ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ກະເປັນອຸປະກອນເນາະ ເຄື່ອງມືທຳມາຫາກິນຂອງທາງພໍ່ສົມ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ໄປຊະພີ່ນ້ອງເນາະ ຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບໍ່ສະດີເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ນຳລາພາຈາໄປກ່ອນແລ້ວເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຕອນນີ້ກໍຄ່ອຍຄ່ຳຍາມແລງເນາະ ຕາເວັນເລີ່ມຊິຕົກດິນແລ້ວພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ໄປ ໄປ ສະ ລຳລາໄປກ່ອນເນາະ. ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີພີ່ນ້ອງເອີຍເນາະ.